ຕອນເຊົ້າຂອງວັນອັງຄານ ໄຖຫຸດນາເພິ່ນຊິເອົາກ້າອີກແລ້ວ. ນ້ຳກະແຫ້ງໄວອີ່ຫຼີມື້ວານ. ຍົກກ້າອີກແລ້ວ. ໃຜກະຫວ່ານເລີຍ ໃຜກະເຮັດນາຫວ່ານ ຫວ່ານເນາະ. ບໍ່ມີຜູ້ເຮັດນາດຳ ມີແຕ່ສອງເຖົ້າຊິດຳນາບາດນີ້ ປະຢັດອີກແລ້ວ ໃສ່ຄວາຍຢ່າງດຽວ ມັນບໍ່ໄດ້ໃສ່ນ້ຳມັນໄດ້. ຄັນຄົນມີແຮງມັນຊິເປັນແນວນີ້ ລາວກໍໄດ້ເຮັດໄປແລ້ວ ອ້າວ ຊີວິດກໍແລ້ວຕົວະ. ແຕ່ລະມື້ແຕ່ລະເດ ໂອ້ ໄກ່ກໍເຕັມໄຮ່ນາ ບໍ່ຊ້ຳຕາຍ ເຊີ ເຊີ ໄກ່ໃຜ ໄກ່ເຈົ້າເອງ ໄກ່ເຈົ້າເອງບໍ່? ໄກ່ໂຕເອງບໍ່? ຈັ່ງໃດ ແຮງໄກ່ຂອງໂຕ ວ່າອີແມ່ຊິມາເອົາ ຄືເຫັນມາ. ໂອ້ຍ ເຮົາຕ້ອງໄວ້ກິນຍາມໜ້າ. ໄປ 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 ຊິວ່າໃຫ້ເຈົ້າ. ສະໄໝໃໝ່ບໍ່ເຫັນແລ້ວ ຄັນບໍ່ແມ່ນສະໄໝເກົ່າ. ຫາເບິ່ງຍາກໄວ້ ໄວ້ລູກຫຼານແມ່. ຊິແລ້ວລະ ຄາດກໍຄາດໄມ້ເດນີ້ໄດ໋ ບໍ່ໄດ້ແມ່ນຄາດເຫຼັກເດນີ້ ຄາດໄມ້ ເຫັນບໍ່ນີ້ ສົດໆຮ້ອນໆເລີຍເດນີ້. ມື້ນີ້ມື້ວັນອັງຄານ ວັນທີ 9 ເດືອນ 6 ປີ 2026 ຮ້ານຍັງມີຢູ່ເດີ ບໍ່ໄດ້ລຶບໄດ້ລ້າງເດີ ໂບລານເພິ່ນນະ.